ສະບາຍດີລູກຄ້າກັບ FC ໝົດທຸກຄົນ. ມື້ນີ້ເຮົາມາແທັກກຸ່ມໃຫ້ບອກໜຶ່ງໃຫ້ລູກຄ້າທາງຊຽງຂວາງເນາະ. ໂຕນີ້ຈະເປັນລຸ້ນເຕີມີນາຕໍເນາະ ດັດກ້ອນນີ້ເນາະ. ພາວເວີ 890 ໂປຣເນາະ ນີ້ຈະເປັນໂຕມາໃໝ່ລ່າສຸດນີ້. ທໍ່ໃນນີ້ຈະໃຫຍ່ກວ່າລຸ້ນເກົ່າແລ້ວນີ້ນະ. ໂຕນີ້ ໂຕລັອກໄກຈະເປັນສີແດງເນາະ. ແມັກມັນຈະເປັນສີແດງເນາະ. ໂຕນີ້ ຖັງນີ້ຈະເປັນຖັງຄາບອນ 0.5 ລາວນີ້ຈະເປັນລາວໂລທາໄວເທີ 60 ຊັງຕີ ອັນນີ້ນະ. ໂຕນີ້ ວາວນີ້ເປັນວາວກະລິແກັດນະ. ໂຕນີ້ວາວປັບໃນເດ້ ໃສ່ວາວປັບນອກບໍ່ໄດ້ເນາະ ແຈ້ງລູກຄ້າຮູ້ເນາະ. ໂຕນີ້ຂໍ້ດີກໍຄືລຸ້ນນີ້ເຮົາເຊັດບ່ອນນີ້ເນາະ ບ່ອນນີ້ຈະເປັນໂຕອັນເຄັ່ງ ສະອັດໂຕກະແທກວາວນີ້. ເວລາເຮົາເຂົ້າປາເລິກ ເຮົາຢາກຍິງແຮງກໍເຄັ່ງເນາະ ເຄັ່ງ ມັນຈະມີເລກ ໜຶ່ງ ສອງ ສາມ ສີ່ ນີ້ເນາະ. ມັນແລ້ວແຕ່ເຮົາມັກນະ ການນຳໃຊ້ຂອງເຮົາເນາະ. ໂຕນີ້ ກ້ອງນີ້ຈະເປັນກ້ອງເວດຮຸນເຕີເນາະ HD 4-16 ຄູນໃຫ້ 44 ໂຕນີ້ນະ. ກ້ອງລຸ້ນນີ້ລາຄາມັນຈະສູງກວ່າກ້ອງ BSA ໜ້ອຍໜຶ່ງ ອັນນີ້ນະ. ວາວ ເກັບສຽງໄດ້ເປັນສີດຳເລີຍເນາະ ງາມເນາະ. ດຽວໄປເບິ່ງນີ້ອີກ ໂຕນີ້ ລູກຄ້າຜູ້ໃດສົນໃຈກໍຕິດຕໍ່ມາຫາເນາະ. ແຕ່ບ້ອງນີ້ແມ່ນຂອງລູກຄ້າທາງຊຽງຂວາງເນາະ. ແທັກ 40 ແມັດໃຫ້ ໂອເຄໝົດເລີຍເນາະ. ດຽວຊິພາໄປເບິ່ງ ບ້ອງນີ້ນີ້ແນ່ນວ່າເຂົ້າແຕ່ຮູດຽວເນາະ. ພາໄປ ລູກຄ້າໄປເບິ່ງ. ໂຕນີ້ນະ ໂຕນີ້ແມ່ນເຮົາປັບລົງມານະ ມາຍິງນີ້ເຂົ້າສາມສີ່ລູກແລ້ວ ເຂົ້າຮູດຽວແທ້ໆເລີຍອັນນີ້ເນາະ. ໂຕນີ້ປັບລົງມາ ສ່ຳນີ້ເລີຍເນາະ. ຢູ່ຕົ້ນກ້ວຍຍິງມານະ. ລູກຄ້າຜູ້ໃດສົນໃຈກໍຕິດຕໍ່ ຍັງມີຢູ່ເນາະ.